ະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ເຈົ້າໜ້າທີ່ກອງກວດກາປ່າໄມ້ພົບເຫັນການລັກລອບຕັດໄມ້ເລື່ອຍໄມ້ຢູ່ເຂດປ່າເມືອງກາສີ ແຂວງວຽງຈັນ. ເຈົ້າໜ້າທີ່ກອງກວດກາປ່າໄມ້ແຂວງວຽງຈັນ ໄດ້ລົງກວດກາພົບເຫັນການລັກລອບຕັດໄມ້, ການເລື່ອຍໄມ້ຢູ່ເຂດປ່າປ້ອງກັນແຫ່ງຊາດນ້ຳເຟືອງ ແລະ ກະປ່າຜະລິດແຫ່ງຊາດຫ້ວຍສຽດ, ແຕ່ວ່າບໍ່ພົບເຫັນຜູ້ກະທຳຄວາມຜິດ, ຈຶ່ງໄດ້ຍຶດ ແລະ ກະອາຍັດໄມ້ໄວ້. ປັດຈຸບັນເຈົ້າໜ້າທີ່ກອງກວດກາປ່າໄມ້ແຂວງວຽງຈັນ ຍັງສືບຕໍ່ສົມທົບກັບພາກສ່ວນທີ່ກ່ຽວຂ້ອງ ໃນການສືບສວນສອບສວນຊອກຫາເປົ້າໝາຍຜູ້ກະທຳຄວາມຜິດມາດຳເນີນຄະດີຕາມກົດໝາຍຂອງລາວ. ອີງຕາມຂໍ້ມູນຈາກກອງກວດກາປ່າໄມ້ແຂວງວຽງຈັນໃຫ້ຮູ້ວ່າ, ໂດຍການປະຕິບັດຕາມຄຳສັ່ງວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການປ້ອງກັນ, ປົກປັກຮັກສາເຂດພັດທະນາ ແລະ ນຳໃຊ້ຊັບພະຍາກອນປ່າໄມ້, ທີ່ດິນປ່າໄມ້ ພ້ອມທັງຕ້ານ ແລະ ກະສະກັດກັ້ນການບຸກລຸກທຳລາຍປ່າໄມ້, ທີ່ດິນປ່າໄມ້ ແລະ ກະໄຟໄໝ້ລາມປ່າ, ກໍຄືການເພີ່ມທະວີເຂັ້ມງວດໃນການບັງຄັບໃຊ້ກົດໝາຍວ່າດ້ວຍປ່າໄມ້ ໃຫ້ນັບມື້ນັບມີຜົນສັກສິດຂຶ້ນເລື້ອຍໆ. ເມື່ອບໍ່ດົນມານີ້ ເຈົ້າໜ້າທີ່ກອງກວດກາປ່າໄມ້ແຂວງວຽງຈັນ ແລະ ກະເຈົ້າໜ້າທີ່ຈາກກົມກວດກາປ່າໄມ້ ກະຊວງກະສິກຳ ແລະ ປ່າໄມ້ ໄດ້ລົງປະສານສົມທົບກັບຫ້ອງການກະສິກຳ ແລະ ປ່າໄມ້ເມືອງກາສີ ແຂວງວຽງຈັນ ເພື່ອລົງກວດກາລາດຕະເວນສະກັດກັ້ນການລັກລອບບຸກລຸກທຳລາຍຊັບພະຍາກອນປ່າໄມ້, ຕັດໄມ້, ເລື່ອຍໄມ້ ຢູ່ເຂດບ້ານຫ້ວຍພັນລາ ເມືອງກາສີ ແຂວງວຽງຈັນ. ຕາມຂໍ້ມູນແຫຼ່ງຂ່າວເປົ້າໝາຍລາຍງານຈາກຜູ້ບໍ່ ຂໍອະໄພ ຜູ້ຫວັງດີ ຈຶ່ງໄດ້ພ້ອມກັນລົງກວດກາຕາມຈຸດພິກັດຂໍ້ມູນເປົ້າໝາຍ ເຫັນວ່າການລັກລອບຕັດໄມ້, ເລື່ອຍໄມ້ດັ່ງກ່າວ ແມ່ນຢູ່ໃນເຂດຫວງຫ້າມເນາະ ປ່າປ້ອງກັນແຫ່ງຊາດແຫຼ່ງນ້ຳເຟືອງ ແລະ ກະປ່າຜະລິດແຫ່ງຊາດຫ້ວຍນ້ຳສຽດ, ຫ້ວຍສຽດເນາະ ບ້ານຫ້ວຍພັນລາ ເຂດຫ້ວຍໄຂ່. ເຈົ້າໜ້າທີ່ກອງກວດກາປ່າໄມ້ແຂວງວຽງຈັນໃຫ້ຮູ້ອີກວ່າ ຜ່ານການລົງກວດກາໄດ້ພົບເຫັນການຕັດໄມ້ໜ້າຂຽງເນາະ ກໍຄືຕັດໄມ້ເປັນທ່ອນນ້ອຍໆ ມົນໆເນາະ ທ່ອນສັ້ນ, ທ່ອນໂຮມໄວ້ຢູ່ປ່າມີຈຳນວນ 260 ທ່ອນສັ້ນ ຫຼືວ່າ 11,400 ແມັດກ້ອນເນາະ ຊະນິດໄມ້ເຫຼັກ. ອັນນີ້ກໍບໍ່ເຂົ້າໃຈຄືກັນວ່າໄມ້ເຫຼັກແມ່ນຫຍັງເນາະ ແລ້ວກະໄມ້ທີ່ເລື່ອຍເປັນຕັບແປຮູບຈຳນວນ 62 ຕັບ, ໂຕໜຶ່ງເທົ່າກັບ 4,994 ແມັດກ້ອນ, 4,990 ແມັດກ້ອນ, ຊະນິດໄມ້ຍົມພາ ແລະ ກະໄມ້ກວາງແດງ, ແຕ່ບໍ່ພົບເຫັນຜູ້ກະທຳຄວາມຜິດ ຈຶ່ງໄດ້ຍຶດ ແລະ ກະອາຍັດໄມ້ຈຳນວນດັ່ງກ່າວໄວ້ ເພື່ອເປັນຫຼັກຖານເນາະ. ປັດຈຸບັນທາງເຈົ້າໜ້າທີ່ກອງກວດກາປ່າໄມ້ແຂວງວຽງຈັນ ຈຶ່ງໄດ້ສືບຕໍ່ໃນການປະສານສົມທົບກັບອຳນາດການປົກຄອງເມືອງກາສີ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອດຳເນີນການສືບສວນສອບສວນຊອກຫາເປົ້າໝາຍຜູ້ກະທຳຄວາມຜິດມາດຳເນີນຄະດີຕາມຂະບວນການຂອງກົດໝາຍເນາະ. ອັນນີ້ກໍຄືຂ່າວສານທີ່ວ່າເຮົາເກັບມາເລົ່າສູ່ຟັງ ເລື່ອງຂອງການລັກລອບຕັດໄມ້ໃນປ່າເຂດຫວງຫ້າມໃນເມືອງກາສີ ແຂວງວຽງຈັນເນາະ. ເຊິ່ງວ່າເຫດການລັກສະນະແບບນີ້ມັນບໍ່ແມ່ນເກີດຂຶ້ນຄັ້ງແລກເນາະ, ເຊິ່ງວ່າມັນມີຫຼາຍບ່ອນທີ່ວ່າປາກົດໃຫ້ເຫັນເລື່ອງຂອງການລັກລອບໃນການຕັດໄມ້ທຳລາຍປ່າ, ໂດຍສະເພາະການຈູດປ່າ ແມ່ນມີໃຫ້ເຫັນເລື້ອຍໆເນາະ. ການຕັດໄມ້ສ່ວນໃຫຍ່ເນາະ ສ່ວນໃຫຍ່ກໍຈະເປັນການຕັດໄມ້ເຖື່ອນ, ເພາະວ່າຫຼັງໆມານີ້ທາງການຂອງເຮົາໄດ້ມີການສັ່ງຢຸດ ຫຼືວ່າໂຈະໃນເລື່ອງຂອງການຕັດໄມ້ ເພື່ອສົ່ງອອກໄປຍັງຕ່າງປະເທດເນາະ. ເຊິ່ງວ່າຫຼັງໆມານີ້ກໍຈະມີການຫວງຫ້າມ ແລະ ກໍເກືອດຫ້າມຫຼາຍຂຶ້ນ ເພາະວ່າຢາກຮັກສາພື້ນທີ່ສີຂຽວໄວ້ກັບ ສປປ ລາວ ໃຫ້ຫຼາຍຂຶ້ນ ເພາະວ່າມັນມີຄວາມສຳຄັນ ແລະ ກໍມີຄວາມຈຳເປັນຫຼາຍຢ່າງ ບໍ່ວ່າເລື່ອງຂອງການດຳລົງຊີວິດ, ເລື່ອງຂອງສະພາບອາກາດ, ລວມທັງເລື່ອງຂອງການທ່ອງທ່ຽວນຳເນາະ. ເພາະວ່າການທ່ອງທ່ຽວຂອງລາວເຮົາ ນອກຈາກຈະທ່ອງທ່ຽວເລື່ອງຂອງວັດທະນະທຳ ແລ້ວກໍຍັງມີເລື່ອງຂອງທຳມະຊາດທີ່ເປັນຫົວໃຈຫຼັກຂອງການທ່ອງທ່ຽວຂອງເຮົາເນາະ. ສະນັ້ນ ຈຶ່ງມີມາດຕະການໃນເລື່ອງຂອງການປ້ອງກັນປ່າໃນຮູບແບບຕ່າງໆເນາະ ເພື່ອບໍ່ໃຫ້ມີການລັກລອບຕັດໄມ້, ໂດຍສະເພາະໄມ້ໃຫຍ່ທີ່ມີມູນຄ່າສູງເນາະ ຕ້ອງໄດ້ອະນຸລັກໄວ້ໃຫ້ຢູ່ຄົງນານຕະຫຼອດໄປກັບຊາດລາວເຮົາເນາະ. ເພາະວ່າບ້ານເຮົານີ້ຖືວ່າເປັນປະເທດທີ່ມີພື້ນທີ່ສີຂຽວຫຼາຍກວ່າປະເທດອື່ນໆໃນປະເທດອາຊຽນເນາະ. ສະນັ້ນຢາກໃຫ້ຮັກສາເນາະ ຈຸດເດັ່ນໂຕນີ້ເອົາໄວ້ສຳລັບ ສປປ ລາວ ຂອງເຮົາ ເພື່ອນຳໃຊ້ຢ່າງຍືນຍົງໃນອະນາຄົດຕໍ່ໄປ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງ ຫຼືວ່າການດື່ມແອລກໍຮໍເປັນປະຈຳ ທັງເຫຼົ້າທັງເບຍ ໂຕນີ້ຮູ້ທັງຮູ້ 100% ຢູ່ແລ້ວ. ການກິນອາຫານດິບເນາະ ກໍຄືການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ບໍ່ສະເພາະແຕ່ພະຍາດໃບໄມ້ໃນຕັບ, ໄວຣັສຕັບ ແລະ ກະເຊື້ອໂລກຕ່າງໆ ແລະ ກະເລື່ອງຂອງການດື່ມແອລກໍຮໍ ແນ່ນອນກໍຄືລິດແອລກໍຮໍທຳລາຍເຊວຕັບໂດຍກົງ. ຖ້າເຊວຕັບຕາຍກໍຄືຈະເຮັດໃຫ້ຕັບເປັນກະດັນ, ເປັນກະດັນກໍຄືເປັນພະຍາດຕັບແຂງ ແລະ ບໍ່ສາມາດທີ່ຈະປິ່ນປົວໃຫ້ກັບຄືນມາໄດ້ດີດັ່ງເດີມໄດ້ຢ່າງແນ່ນອນ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນ, ກ່ອນທີ່ມັນຈະສາຍເກີນໄປ, ເພາະວ່າການປ້ອງກັນຕັບເນາະ ມັນງ່າຍ ແລະ ການປິ່ນປົວຕັບມັນຍາກ ແລະ ກໍບໍ່ໄດ້ໝັ້ນໃຈ 100% ວ່າມັນຈະດີເນາະ. ສ່ວນໃຫຍ່ຄົນລາວເຮົາກະເສຍຊີວິດຈາກພະຍາດຕັບໃນແຕ່ລະປີ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ, ໂຕນີ້ແກ້ອາການເມົາຄ້າງໄດ້ດີນຳດ້ວຍ. ແລະກໍຂໍຝາກສຳລັບຄົນລາວໃນປັດຈຸບັນເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.